ຈະຖືກແດ່ພີ່ນ້ອງ ເພິ່ນໄລ່ໃຫ້ ມັນໄກຕົວເມືອງ 2,000 ບາດເນາະ 670,000 670,000 ກີບພີ່ນ້ອງເອີຍເນາະ ເປັນ 1,340,000 ກີບ ແຕ່ວ່າບ່າວຈັນໃຫ້ 50,000 ເດີພີ່ນ້ອງເອີຍເນາະ ເນາະ ເອົາ 1 ລ້ານ ໃຈເດີ ເຮົາ 300,000 ໃຫ້ອ້າຍເອົາເມືອ ໃຫ້ອ້າຍເອົາເມືອ ເອົາໄວ້ໂລດ ອັນນີ້ເອົາໃຫ້ນ້ອງ ເອົາເກັບໄວ້ນຳກະຕົນກະໂຕ ທາງພະອາຈານເພິ່ນເອົາໃຫ້ເນາະ ບໍ່ເປັນຫຍັງ ອັນເອົາໄວ້ ຂອບໃຈຫຼາຍໆເດີ ເອົາໄວ້ ນ້ອງວິນເນີພີ່ນ້ອງເອີຍເນາະ ເນາະ ຄົນລະ 1,000 ບາດພີ່ນ້ອງເອີຍເນາະ ອັນນີ້ກະເປັນ 600,000 ກວ່ານີ້ ແຕ່ວ່າຈັນໃຫ້ 700,000 ເລີຍເນາະ ບໍ່ເປັນ ຕ້ອງເປັນໝູ່ບ້ານທີ່ຮົ່ມເຢັນອີ່ຫຼີພີ່ນ້ອງເອີຍເນາະ ມີທັງຕົ້ນລະມຸດ ຕົ້ນລຳໄຍ ຕົ້ນມະຂາມ ຕົ້ນໄຜ່ ຕົ້ນຫຼາຍໆຢ່າງ ຕົ້ນມ່ວງເນາະ ຖືວ່າ ແຕ່ວ່າສັງເກດເບິ່ງພື້ນດິນນີ້ສະອາດເນາະ ກ້ຽງໄກວ ເພິ່ນປັດເພິ່ນເຂ່ຍຕະຫຼອດພີ່ນ້ອງເອີຍເນາະ ທາງຄອບຄົວຂອງນ້ອງອອນ ແລ້ວກະບ້ານຂອງບ່າວທອງໄມເພິ່ນພີ່ນ້ອງເອີຍ ອັນນີ້ກໍໄດ້ເນາະ ອ່ະ ມື້ນີ້ກະຫຼັງຈາກກິນເຂົ້າກິນນ້ຳ ຂຶ້ນບ້ານໃໝ່ໃສ່ຫຍ້າງາມຂອງນ້ອງເຈືອງ ແລ້ວກະນ້ອງຮາງ ສຳເລັດໄປຮຽບຮ້ອຍພີ່ນ້ອງເອີຍ ເປັນອີກຫຼັງໜຶ່ງ ເປັນອີກຄອບຄົວໜຶ່ງ ຊຶ່ງລຸລ່ວງເນາະ ຖືວ່າສຳເລັດ ແລ້ວກະລຸ້ນກັນອີກຕື່ມວ່າຊິມີຫຍັງເພີ່ມເຕີມໃຫ້ນ້ອງເພິ່ນ ກະແລ້ວແຕ່ບຸນວາສະໜາເນາະ ແລ້ວແຕ່ທາງຜູ້ໃຫຍ່ໃຈດີຈະເມດຕານ້ອງເພິ່ນອີກກໍແລ້ວກັນ ວ່າຊັ້ນຊະພີ່ນ້ອງເອີຍເນາະ ສ່ວນບ່າວຈັນມື້ນີ້ເນາະ ກິນເຂົ້າກິນນ້ຳແລ້ວແລ້ວ ເຮົາຍ້າຍສອຍຫັນໜ້າຫັນຕາມາທາງນີ້ບາດນີ້ພີ່ນ້ອງເອີຍເນາະ ຫາທາງຄອບຄົວຂອງນ້ອງອອນເນາະ ເອົາ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ແລ້ວກັນ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນໜ້າເລ່ໆຄືເກົ່າພີ່ນ້ອງມື້ນີ້ເນາະ ກະບໍ່ວ່າປີເກົ່າປີໃໝ່ເນາະ ໜ້າກະບໍ່ເຊາະບໍ່ໃສຄືໝູ່ພີ່ນ້ອງເອີຍ ກະຈັກຊິເປັນຈັ່ງໃດເນາະ ເອົາ ກະມັນຍັງບໍ່ຮອດມື້ຮອດວັນດອກວ່າພີ່ນ້ອງເອີຍເນາະ ຕັ້ງແຕ່ຮູ້ຈັກກັນມານີ້ກະໜ້າເລ່ ບໍ່ມີມື້ຂາວຄືໝູ່ພີ່ນ້ອງເອີຍເນາະ ເອົາ ບໍ່ເປັນຫຍັງດອກເນາະ ລຳແຕ່ກາຍ ຂ້າງໃນປານໝາກເດື່ອຄືເກົ່າແຫຼະພີ່ນ້ອງເອີຍ ເອົາເນາະ ພີ່ນ້ອງເນາະ ກະມື້ນີ້ທາງບ່າວຈັນເນາະ ກະມາເປັນສະພານບຸນໃຫ້ທາງພະອາຈານຈາກຝັ່ງໄທພີ່ນ້ອງເອີຍເນາະ ເພິ່ນມອບໝາຍໃຫ້ບ່າວຈັນມາເຮັດພາລະກິດ ພາລະກິດໜຶ່ງເນາະ ກ່ຽວກັບຄອບຄົວຂອງນ້ອງອອນ ກ່ຽວກັບຮີດພີ່ນ້ອງ ຮີດຄອງ ຫຼືວ່າການເຊື່ອຖືຂອງທາງບ້ານເພິ່ນ ເພາະວ່າທາງນ້ອງອອນນີ້ ຕັ້ງແຕ່ມາຢູ່ນຳຜົວ ທາງຜົວນ້ອງອອນນີ້ຍັງບໍ່ໄດ້ໄປໄຫວ້ໄປແຕ່ງພີ່ນ້ອງເອີຍເນາະ ຍັງບໍ່ທັນໄດ້ແຕ່ງ ບໍ່ທັນໄດ້ມັດມືມັດແຂນເນາະ ແຕ່ທີ່ນີ້ກະນ້ອງເພິ່ນນັ້ນບໍ່ມີສິດຈະຂຶ້ນເຮືອນທາງຍາດພີ່ນ້ອງທາງນັ້ນໄດ້ ເພາະວ່າຍັງບໍ່ທັນໄດ້ເຮັດຮີດນະ ຕາມທີ່ນ້ອງເພິ່ນເວົ້າມາ ແລະທີ່ນີ້ເນາະ ທາງພະອາຈານທາງຝັ່ງໄທພີ່ນ້ອງເອີຍ ແລ້ວກະມອງເຫັນສ່ວນນີ້ແຫຼະສຳຄັນວ່າຊັ້ນຊະ ເພາະວ່າທາງພະອາຈານເພິ່ນນີ້ກະ ເພິ່ນບອກວ່າ ແຕ່ຄາວເພິ່ນຍັງນ້ອຍເນາະ ພີ່ນ້ອງເນາະ ກະຄ້າຍໆກັບຄອບຄົວຂອງນ້ອງອອນນີ້ແຫຼະ ເພິ່ນກໍເລີຍຄິດເຫັນວ່າ ໂອ້ ນຶກເຖິງຕອນເພິ່ນຍັງນ້ອຍວ່າຊັ້ນພີ່ນ້ອງເອີຍ ແລ້ວກະຢາກຊົດຢາກຊ່ວຍສ່ວນໂຕນີ້ກ່ອນ ກ່ອນຊິເອົາລູກເອົາຜົວ ຫຼືວ່າທາງລູກທາງຜົວຊິອອກມາເນາະ ຖ້າເວົ້າພື້ນຮ້າຍຄືເວົ້າແຫຼະພີ່ນ້ອງເອີຍ ຜົວອອກມາເນາະ ຍັງຄືເກົ່າ ນ້ອງເພິ່ນກໍຊິໄດ້ເມືອຢູ່ເຮືອນຍາດຕິພີ່ນ້ອງໄດ້ວ່າຊັ້ນຊະເນາະ ຊິໄດ້ມີໝ່ອງຊົນໝ່ອງເຊົາ ໝ່ອງພັກພິງຫັ້ນນະພີ່ນ້ອງເອີຍ ກະເອົາເນາະ ຈັ່ງໃດກະ ໂອ້ ຂໍຂອບພະຄຸນ ຂໍຂອບມົກຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ ຂໍໃຫ້ທາງພະອາຈານຈົ່ງມີແຕ່ຄວາມສຸກ ໃນໃຈ ສະບາຍໃນກາຍເດີເນາະ. ຂໍໃຫ້ເດີນທາງ ຫຼືວ່າໄປທາງໃດເນາະ ກໍຂໍໃຫ້ສຸຂະພາບພະລານາໄມ ຮ່າງກາຍແຂງແຮງເນາະ ຈະເລີນຮຸ່ງເຮືອງໄປໜ້າເນາະ. ສາທຸ ພີ່ນ້ອງເອີຍ ທາງບ່າວຈັນກໍໄດ້. ເອົາ ແລ້ວມື້ນີ້ທາງບ່າວຈັນນັ້ນ ເບິດເວລາກ່ອນພີ່ນ້ອງ ເອົາໄວ້ມື້ໜ້າພຸ້ນແຫຼະ ຊິພາໄປທຳຮີດ ແຕ່ວ່າຊິມາແຈ້ງນ້ອງເພິ່ນກ່ອນມື້ນີ້ເນາະ ແລ້ວກໍຊິມາມອບເງິນໃຫ້ນ້ອງເພິ່ນໄວ້ໃຊ້ ທາງພະອາຈານເພິ່ນມອບໝາຍໃຫ້ວ່າຊັ້ນພີ່ນ້ອງເອີຍ. ເອົາເນາະ ຈັ່ງໃດກໍຂອບພະຄຸນທາງພະອາຈານຫຼາຍໆ ຂໍໃຫ້ຈະເລີນໃນສິນໃນທຳເນາະ ຂໍໃຫ້ພະລານາໄມຮ່າງກາຍແຂງແຮງເນາະ ໝັ້ນຍືນຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປເນາະ. ສາທຸ ພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍໃຫຍ່ກັນຫ່າງ ເຮົາມາເບິ່ງກັນພີ່ນ້ອງເອີຍເນາະ ເພິ່ນເຮັດອີ່ສັງກັນຢູ່ເດ້ເນາະ. ອໍ ໂຕ ມາແຕ່ລະເທື່ອໄດ໋ພີ່ນ້ອງເອີຍ ໜໍ່ໄມ້ລາວນີ້ເນາະ ຫ້ອຍຕາມຍ່າງຢູ່ເທິງໆພຸ້ນ. ອ້າວ ອີຫຼ້າເອີຍ ນີ້ພີ່ນ້ອງເອີຍ ນ້ອງວັນທອງ ແປນ ພີ່ນ້ອງເອີຍ ເຈົ້າພໍ່ຈັ່ງວ່າແປນເນາະ ກວດວາບໆຢູ່ທາງນັ້ນ. ເຮືອນຫຼັງນີ້ແຫຼະພີ່ນ້ອງເອີຍ ທີ່ບ່າວຈັນໄດ້ລົງມືເນາະເຮັດ ແຕ່ວ່າເສົາໂຕນີ້ນັ້ນ ເຮືອນນ້ອງບຸດນະຈະບໍ່ມີເດີພີ່ນ້ອງເດີເນາະ ທາງເພິ່ນບໍ່ເຮັດແລ້ວ ເພາະວ່າມັນ ອັນນ່າ ໂຄງມັນບໍ່ມີເພິ່ນວ່າ ໂຄງມັນບໍ່ມີ ທາງຮ້ານອັນພໍ່ບ້ານບັດເພິ່ນນີ້ ເພິ່ນວ່າບໍ່ໄດ້ເຮັດ ກໍເລີຍຊິເອົາເປັນຂຽງຮອງທຳມະດາຄືເກົ່າ ພີ່ນ້ອງເອີຍ. ກະຈັກຊິວ່າແນວໃດເນາະ ພີ່ນ້ອງເນາະ ມັນບໍ່ມີເດ້. ອັນນີ້ກະສັ່ງຕັ້ງແຕ່ປີກ່ອນພຸ້ນແຫຼະ ອັນນີ້ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ທາງນ້ອງອອນເພິ່ນ ນີ້ກະລົດເນາະ ທາງບ່າວບິນລີເພິ່ນຊື້ໃຫ້ ກະຍັງບໍ່ໄດ້ພັກບໍ່ໄດ້ເພ ພີ່ນ້ອງ ຍັງຂີ່ໄດ້ສະດວກເນາະ ແມ່ນບໍ່ນ້ອງອອນ? ຍັງຂີ່ໄດ້ຢູ່ບໍ່ລົດນີ້? ຍັງໃໝ່ຢູ່ລົດລາວກໍໄດ້ ເພາະວ່າລົດແມ່ຍິງເນາະ. ສະບາຍດີເດີ. ເອີ ສະບາຍດີ ສະບາຍດີ. ໄປ ມາພີ້ ມາພີ້ເນາະ ມາພີ້. ໂອ້ ເຮັດໄປສັງຢູ່ນີ້? ກວດເຮືອນ. ເບິ່ງ ອັນ ຟັງສຽງແດ່ພີ່ນ້ອງເອີຍ ຜອມລົງເນາະ. ນັບມື້ວ່າແຮ່ງຈ່ອຍລົງນ້ອຍລົງອັນນີ້ພີ່ນ້ອງເອີຍ. ເອີ ເຮັດເປັນແທ້. ເອີ ວ່າຄົນເຮົາວ່າຊິໃຫຍ່ໄປໜ້າ ເພາະວ່າຍັງນ້ອຍລົງ. ແບບຄິດຫຼາຍ. ເອີ ເມື່ອຍກັບວຽກກັບງານນີ້ບໍ່ປານໃດເນາະ. ເມື່ອຍຄວາມຄິດນີ້ ມັນຢາກອັນນັ້ນເນາະເດ້ ຄົນເຮົາພີ່ນ້ອງເອີຍ ມັນໜັກອົກໜັກໃຈ ມັນບໍ່ມ່ວນໃນຄວາມຄິດນີ້ ຖືວ່າຢາກລຳບາກໃນການໃຊ້ຊີວິດໂລດເດ້ເນາະ. ໂດຍ. ເອີ ຄືເພິ່ນເວົ້າແຫຼະພີ່ນ້ອງເອີຍ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກເນາະ. ໂຕ ສະອາດສະອ້າງດີ ເຮືອນຊານບໍ່ໄດ້ຮຸບໍ່ໄດ້ຮົ່ວເນາະ. ໂດຍ. ນອນກາງຄ່ຳກາງຄືນກໍອົບອຸ່ນຢູ່ບໍ່? ນອນກອດລູກຫັ້ນແຫຼະເນາະ. ໂດຍ. ຜ້າຫົ່ມຜ້າແພກໍຍັງຄົບຢູ່ເນາະ. ໂດຍ. ເອີ ຊັ້ນລະວ່າພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນກະເບິດເວລາກ່ອນຊິພາກັນເດີນທາງກັບກ່ອນພີ່ນ້ອງເອີຍ. ແຕ່ກ່ອນຊິກັບກໍຊິມາຫານ້ອງອອນນີ້ແຫຼະເນາະ ເລື່ອງລາວທີ່ທາງບ່າວຈັນເນາະ ທາງພະອາຈານເພິ່ນມອບໃຫ້ ໄດ້ໄປຖາມແລ້ວບໍ່ນ້ອງ? ໂດຍ. ຖາມແລ້ວ. ຍາດພີ່ນ້ອງເພິ່ນວ່າແນວໃດ? ອ້າຍເຮົາເວົ້າແບບດີໃຈນຳເຮົາ ແບບອ້າຍເຮົາເວົ້າແຕ່ງກະແຕ່ງໂລດ ເຮົາດີໃຈນຳ ອ້າຍເຮົາດີໃຈນຳເຮົານັ້ນ. ສະບາຍຂຶ້ນເຮືອນເດ້. ຢູ່ບ້ານຕານາງນີ້ບໍ່? ໂດຍ. ໂອ້. ບາງເທື່ອກະອ້າຍເຮົາໄປເວົ້າກັນນຳພີ່ນ້ອງອ້າຍເຮົາ ບາງເທື່ອກະອ້າຍເຮົາໄປ ຄັນວ່າຖືກບ້ານຕານາງກະຖືກບ້ານປະຍຸດນັ້ນນະ. ບ້ານປະຍຸດນີ້ຢາກໄກເດ້ເນາະ. ໂດຍ. ເອີ ຄຳເອົາບ້ານຕານາງໄດ້ກັນນ້ອງເອີຍ. ໂດຍ. ເນາະ ເອົາບ້ານຕານາງໄດ້ກັນເດີ ຄຳວ່າເພິ່ນຊິເຮັດຮີດເຮັດຫຍັງຫັ້ນນະ ເພາະວ່າບ້ານປະຍຸດນີ້ມັນໄກ. ໂດຍ. ຢ້ານພວກອ້າຍໄປ ຢ້ານມັນຍາກ ໝູ່ເຮົາໄປແຕ່ກີ້ພຸ້ນແລ້ວ. ປາກສະແລນພຸ້ນ. ແມ່ນ. ທາງບ້ານສະແລນ ອ້າຍມາຮັບເອົາເຮົານັ້ນ ມື້ອ້າຍມາຮັບເຮົາ ເຮົາປະຜົວຫັ້ນ ໂນຫັ້ນ ເຮົາເມືອເຮືອນໂນ. ເຮົາມາຢູ່ເຮືອນໂນນັ້ນ ແບບຢູ່ເຮືອນອ້າຍຄະລຳຂຶ້ນເຮືອນບໍ່ໄດ້. ຢູ່ເຮືອນໂນໄດ້ ແຕ່ເຮົາແບບໂນເຮົາແບບເຮັດ ຮີດເດ້ ຮີດເຮົານີ້ໃຫ້ໂນລ້ານໜຶ່ງ. ເຄີຍຮີດເຮົາເດ້ ແບບພໍ່ແມ່ກໍຕາຍແລ້ວ ແບບຍັງໂນອີກ. ຍັງໂນອີກຮັບເຮົາ. ຫຼັງໃຫຍ່ຢູ່ບໍ່ເຮືອນນັ້ນນະ ຍາດເຈົ້າອັນຢູ່ບ້ານຕານາງ? ນ້ອຍໆ ນ້ອງເຮົາຜູ້ໜຶ່ງ ຢູ່ນຳຫຼັງເຮືອນ. ແລະ ຢາກຖາມແນວນີ້ເນາະ ບັດນີ້ພີ່ນ້ອງເອີຍເນາະ ສົມມຸດວ່າທາງພວກອ້າຍມອບເງິນມອບຫຍັງໃຫ້ແລ້ວນີ້ ເພິ່ນຊິພ້ອມມື້ໃດ ອັນວ່າເຮັດຫັ້ນນະເນາະ? ໂດຍ ເພິ່ນຊິພາກັນເຮັດຮີດມື້ໃດ ມື້ ເພິ່ນບອກຢູ່ບໍ່? ເພິ່ນ ຄັນແບບເຮົາມາບອກ ເຮົາເວົ້າອ້າຍເຮົາ ເຮົາມາບອກອ້າຍເຮົາ ອ້າຍເຮົາເວົ້າ ຄັນມີເງິນແລ້ວກະບໍ່ໄດ້ຍາກ ເຮັດມື້ໃດກະສະບາຍ. ອ້າຍເຮົາເວົ້າ. ນັ້ນແຫຼະພີ່ນ້ອງເອີຍ ກະວ່າຊິມອບເງິນໃຫ້ນ້ອງເພິ່ນເບິດ ກະຢ້ານວ່າມັນບໍ່ຄັກບໍ່ແນ່ເນາະ. ທາງບ່າວຈັນນີ້ຊິອາສາພານ້ອງເພິ່ນນີ້ເຂົ້າໄປບ້ານຕານາງເລີຍເນາະ. ໂດຍ. ມີແຕ່ວ່ານັດມື້ນັດວັນກັນໃຫ້ມັນຊັດເຈນ. ຄັນອ້າຍ ແບບອ້າຍໄປນຳກັນກະແຮ່ງດີ. ອ້າຍມາສົ່ງເດ້. ເຮົາແບບບໍ່ມີລົດ. ເຮົານີ້ຊິເອົາຫຍັງໄປແດ່ເນາະ? ມີຕຽມຫຍັງ? ແບບວ່າເຮົາເອົາແຕ່ເງິນໄປມອບໃຫ້ເພິ່ນກໍໄດ້ບໍ່? ໃຫ້ເພິ່ນຫາຊື້ເອງໝູ ແບ້ ໄກ່ ກາເພິ່ນຫັ້ນນະ ຫຼືວ່າເຮົາຊື້ໄປໂລດບໍ່? ອ້າຍຊື້ໂລດກໍໄດ້. ບໍ່ ຄຳວ່ານັ້ນກໍໃຫ້ເພິ່ນຊື້ເອງເນາະ. ເອົາເງິນເຮົາໄລ່ຕາມທີ່ວ່ານ້ອງບອກມື້ນັ້ນແຫຼະເນາະ. ໂດຍ. ແບ້ລ້ານຫ້າ ໝູລ້ານຫ້າ ແລ້ວກໍອັນໄກ່ກໍ 15 ໂຕບໍ່? 12. 12 ໂດຍ ກໍລ້ານສອງ ໂຕ ຕີໄປໂຕລະແສນເນາະ. ເອົາໄກ່ເອົາ ແລ້ວກໍຫຍັງອີກພີ່ນ້ອງເອີຍເນາະ ກໍຊິປະມານນັ້ນແຫຼະ. ໂອ້ຍ ຄຳໃຫ້ຊື້ໄປນີ້ ຢ້ານວ່າມັນເປັນບາບພວກອ້າຍໂພດເນາະ. ມີແຕ່ໃຫ້ເປັນເງິນນີ້ແຫຼະເນາະ ເຮົາພາເຈົ້າໄປ ແລ້ວໃຫ້ມອບເປັນເງິນໃຫ້ເພິ່ນ. ໂດຍ. ໃຫ້ເພິ່ນຫາຊື້ເອງເນາະ ຫາເຮັດເອງ ຮີດເພິ່ນຫັ້ນນະ ແບບນັ້ນດີກວ່າເນາະ. ໂດຍ. ແຕ່ວ່າມື້ນີ້ ຮອບນີ້ອາດຈະຍັງກ່ອນເດີນ້ອງເດີ. ໂດຍ. ມີແຕ່ຊິຂຶ້ນປະມານມາ ປະມານມື້ໜ້າ ປະມານວັນຈັນວັນຄານຊິຂຶ້ນມາໃໝ່. ໂດຍ ພໍດີເຮົາ ໄປບອກເພິ່ນຖ້າ. ໂດຍ ໃຫ້ເຮົາມາບອກອີກ ເຮົາມາບອກຕື່ມອີກເທື່ອໜຶ່ງ. ນັດມື້ເພິ່ນ ໃຫ້ອ້າຍເຮົາບອກພີ່ນ້ອງອ້າຍເຮົາເດ້. ກະລອງເບິ່ງຊະພີ່ນ້ອງເອີຍເນາະ ມັນຊິໄດ້ແລ້ວໄດ້ທົ່ວຈັກທີໜຶ່ງເນາະ ເພາະວ່າຢູ່ກັນມານີ້ກັບລູກກັບຜົວນີ້ເທົ່າໃດປີແລ້ວ ບໍ່ໄດ້ເສຍຮີດເສຍຄອງ ຢູ່ດ້ວຍຄວາມຮັກຄວາມມັກກັນຊື່ໆ ພີ່ນ້ອງເອີຍເນາະ. ໃຈເຮົາກໍຍັງຮັກແພງຢູ່ຜົວ ແບບເຮົາຂຶ້ນຜູກແຂນນ້ອງຮັງ ເຮົາຢູ່ດົນບໍ່ໄດ້ ເຮົາປະເງິນ 20 ພັນ ກໍເຮົາລົງເລີຍ. ເອົ້າ ເປັນຫຍັງຄືຢູ່ເຫິງບໍ່ໄດ້? ແບບນ້ອງຮັງຖາມເຮົາ ເອື້ອຍຜູກແຂນເຮົາກ່ອນ ເຮົາວ່າເຮົາຢູ່ນີ້ບໍ່ໄດ້ ເຮົານ້ຳຕາໄຫຼ ເຮົາອົດບໍ່ໄດ້ ເຮົາວ່າ. ເປັນຫຍັງຄືວ່ານ້ຳຕາໄຫຼ? ແບບເຮົາຄິດຮອດຜົວນະ. ແບບເຮົາ ແບບເຫັນໝູ່ມີຄູ່ເນາະ ເຫັນໝູ່ນັ່ງຮຽງກັນ ຍິນດີຂຶ້ນເຮືອນໃໝ່ແຫຼະ ຄິດເຫັນຜົວບາດນີ້. ໂດຍ. ນ້ຳຕາໄຫຼ ກໍເຮົາລົງຕາລາງເຮົາໄຫ້ໜ້ອຍໜຶ່ງ ນ້ຳຕາເຮົາໄຫຼໜ້ອຍໜຶ່ງ. ໝູ່ເຮົາເວົ້າ ບໍ່ຕ້ອງຄິດຮອດແມ່ຄອນເອີຍ ຜົວອົດເອົາ ຜົວຢູ່ກໍລຳບາກ ເຈົ້ານີ້ຢູ່ຜູ້ດຽວກໍສຳບາຍໜ້ອຍໜຶ່ງ ກໍລຳບາກໜ້ອຍໜຶ່ງ. ກະບໍ່ເປັນຫຍັງດອກເນາະ. ໂດຍ. ຜົວເພິ່ນກະທຳມະດາແຫຼະ ເພິ່ນກະຢາກອອກມາແຫຼະ ບໍ່ມີໃຜຢາກຢູ່ໃນຫັ້ນດອກ ພີ່ນ້ອງເອີຍເນາະ. ມີແຕ່ເຮົາເຮັດໂຕນີ້ໃຫ້ມັນແລ້ວມັນທົ່ວແຫຼະ ຖ້າມີໂອກາດເນາະ. ໂດຍ. ເງິນມີເງິນໄດ້ ເງິນໄດ້ຄຳ ຈັ່ງພາກັນລົງໄປຢ້ຽມເບິ່ງເນາະ. ໂດຍ. ແຕ່ວ່າກ່ອນອື່ນເອົາຂັ້ນຕອນໂດຍມັນສຳຄັນນີ້ກ່ອນ ທາງພະອາຈານ ພີ່ນ້ອງເອີຍເນາະ ເພິ່ນມອງເຫັນພາກສ່ວນນີ້ສຳຄັນກວ່າ ເພາະວ່າມັນຊິໄດ້ເປັນທີ່ໃຫ້ເຈົ້າໄດ້ຊົນໄດ້ເຊົາ. ໂດຍ. ເວລາເຈົ້າຢາກໄປຢ້ຽມໄປຢາມເນາະ ໄປມາຫາແວ່ກັນກໍງ່າຍ ຫຼັບໄປນອນກໍສະບາຍເດີເນາະ. ແຕ່ວ່າເງິນສ່ວນທີ່ເຫຼືອນັ້ນ ທາງບ່າວຈັນຊິເກັບໄວ້ນຳບ່າວຈັນກ່ອນເນາະ. ໂດຍ. ແຕ່ວ່າມື້ນີ້ນັ້ນ ທາງພະອາຈານເພິ່ນນັ້ນຢາກມອບໃຫ້ເຈົ້າສ່ວນໂຕໂຕນີ້ເນາະ ບໍ່ໄດ້ກ່ຽວກັບໂຕຮີດເດີ. ໂດຍ. ໂຕນີ້ນັ້ນ ທາງພະອາຈານເພິ່ນຝາກໃຫ້ໄວ້ຕິດຖົງ ເພິ່ນວ່າ ພີ່ນ້ອງເອີຍເນາະ ໃຫ້ຕິດຖົງໄວ້ 2,000 ບາດ ພີ່ນ້ອງເອີຍເນາະ. ບ່າວຈັນແລກເອົານຳບ້ານຫຼົງນີ້ 670,000 ພີ່ນ້ອງເອີຍ. ແຕ່ວ່າຖ້າເຮົາແລກຢູ່ທາງແຖວບ້ານເຮົາພຸ້ນນັ້ນ ຈະໄດ້ດີຢູ່ ແຕ່ວ່າຢູ່ພີ້ ໂອ້ ບໍ່ໄດ້ເນາະ. ຢູ່ພີ້ຈະຖືກແດ່ພີ່ນ້ອງ ເພິ່ນໄລ່ໃຫ້ ມັນໄກຕົວເມືອງ 2,000 ບາດເນາະ 670,000 670,000 ກີບ ພີ່ນ້ອງເອີຍເນາະ. ເປັນ 1,340,000 ກີບ ແຕ່ວ່າບ່າວຈັນໃຫ້ 50,000 ເດີພີ່ນ້ອງເອີຍເນາະ. ເປັນ 1,350,000 ກີບເດີ. ອັນນີ້ເກັບໄວ້ ອັນນີ້ເປັນຂອງເຈົ້າ ເອົາໄວ້ນຳທົ່ງນຳໄຮ່ເຈົ້າເດີ. ໂດຍ. ເອົາໄວ້ຊື້ພືດຊື້ຢາ ຊື້ແນວຢູ່ແນວກິນ ຊື້ຫຍັງກໍແລ້ວແຕ່ເນາະ. ໂດຍ. ເຕີມນ້ຳເມືອກນ້ຳມັນໄປຫາວຽກຫາງານ ຍາມເຈັບຍາມໄຂ້ ຫາຊື້ພືດຊື້ຢາໃຫ້ລູກໂຕນີ້ເນາະ. ໂດຍ. 2,000 ບາດເນາະ. ອ່ະ 1 ລ້ານ ຂອບໃຈເດີ ເຮົາ 300,000 ໃຫ້ອ້າຍເອົາເມືອ ໃຫ້ອ້າຍເອົາເມືອ. ເອົາໄວ້ໂລດ ອັນນີ້ເອົາໃຫ້ນ້ອງ ເອົາເກັບໄວ້ນຳກະຕົນກະໂຕ ທາງພະອາຈານເພິ່ນເອົາໃຫ້ເນາະ. ບໍ່ເປັນຫຍັງ ອັນເອົາໄວ້. ຂອບໃຈຫຼາຍໆເດີ. ເອົາເກັບໄວ້ເດີເນາະ ຫາຊື້ແນວກິນບຳລຸງຕົວເອງແດ່. ໂດຍ. ເນາະ ຈ່ອຍຫຼາຍເດ້ພີ່ນ້ອງ ນ້ອງເພິ່ນເນາະ. 2,000 ບາດ ເປັນເງິນຂອງທາງພະອາຈານເດີ. ໂດຍ. ເພິ່ນບໍ່ປະສົງອອກນາມ ພະອາຈານເພິ່ນກະບອກວ່າ ຕອນເພິ່ນຍັງນ້ອຍ ເພິ່ນກະແບບຄ້າຍໆກັບຊີວິດຂອງຄອບຄົວເຈົ້ານີ້ແຫຼະ. ໂດຍ. ເພິ່ນວ່າ ແຕ່ວ່າຕອນພໍໄດ້ໃຫຍ່ເຕີບໂຕຂຶ້ນມາແລ້ວ ຊີວິດກະດີຂຶ້ນ. ໂດຍ. ແລ້ວກະຄິດເຫັນບາດນີ້ ຕອນສະໄໝລຳບາກ ເພິ່ນວ່າເນາະ ກະເລີຍຢາກຊ່ວຍເຈົ້າເດີ. ໂດຍ. ເນາະ ມີແຕ່ນີ້ແຫຼະ ພະນົມມືຂຶ້ນເນາະ. ໂດຍ. ຂອບ ເຮົາຂໍອະນຸຍາດໜ້ອຍໜຶ່ງເດີ ເຮົາອາຍກ່ອນ. ທາງພະອາຈານ ໂດຍ. ຈາກຝັ່ງໄທ ຂອບຄຸນຫຼາຍໆເດີ ທາງພະອາຈານຝັ່ງໄທເດີ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໂຊກໃຫ້ໝານ ຂໍໃຫ້ອາຍຸຍືນຍາວເດີ ຂໍໃຫ້ເທວະດາຮັກແພງຫຼາຍ ທັງພະອາຈານຝັ່ງໄທເດີ ສາທຸ. ໂດຍ. ທັງອ້າຍນຳເດີ ທັງບ່າວຈັນນຳເດີ ຂໍໃຫ້ໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງ ແລະ ຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍ ທັງໝົດຄອບຄົວອ້າຍເດີ. ໂດຍ. ສາທຸ ແລະ ທັງໝົດທີມງານອ້າຍເດີ ສູ່ຄູ່ສູ່ຄົນ ຂໍໃຫ້ລອດປອດໄພເດີ ສາທຸ. ໂດຍ ເນາະ ເອົາ ມື້ນີ້ກະທາງພະອາຈານເພິ່ນກະບໍ່ໄດ້ເອົາໃຫ້ແຕ່ນ້ອງອອນຜູ້ດຽວເດ້ ພີ່ນ້ອງເອີຍເນາະ ເພິ່ນວ່າສາມກົກສາມເຂີຍເນາະ ມີມົນ ມີມົນ ທາງເຂີຍຫຼ້າເຂີຍກາງ ພີ່ນ້ອງເອີຍ ສະບາຍດີເນາະ. ຫຼັງຈາກຂຶ້ນເຮືອນໃໝ່ໃສ່ຫຍ້າງາມໃຫ້ນ້ອງເຈືອງແລ້ວ ກະພາກັນເຂົ້າມາເຮືອນນ້ອງອອນ ພີ່ນ້ອງເອີຍ ມາແຈ້ງນ້ອງອອນວ່າງົບໃນການເຮັດຮີດເນາະ ທາງພະອາຈານເພິ່ນສົ່ງມາໃຫ້ແລ້ວເນາະ. ລວບລວມມື້ນັ້ນພໍດີ 7,000 ບາດເນາະ ຄ່າຮີດ ລວມທັງຄ່າແບ້ ຄ່າໝູ ຄ່າໄກ່ ພີ່ນ້ອງເອີຍ ແລ້ວກະມີຮີດອັນອີກ ອັນເທົ່າໃດກໍ ລ້ານ 2 ເນາະ ໝໍຮີດເອົາໃສ່ອັນນັ້ນເພິ່ນນັ້ນ ກະອັນນັ້ນກະລວມກັນເບິດແລ້ວ ພີ່ນ້ອງເອີຍເນາະ ລວມເປັນ 7,000 ບາດ ທາງພະອາຈານເພິ່ນກະສົ່ງມາຮຽບຮ້ອຍເນາະ ແລ້ວກະເພິ່ນມອບຂອງຂວັນປີໃໝ່ເນາະ ໃຫ້ທາງພໍ່ນ້ອງຈຸກກະລຸຍ ແລ້ວກະພໍ່ນ້ອງເປີດທ້າຍ ພີ່ນ້ອງເອີຍເນາະ. ເປີດທ້າຍ ເອົ້າ ເປີດທ້າຍນຳບໍ່ທັນອອກກ່ອນ. ວ່າຈັນເອີ້ນເປີດທ້າຍ ນ້ອງວິນເນີ ພີ່ນ້ອງເອີຍເນາະ ເນາະ ຄົນລະ 1,000 ບາດ ພີ່ນ້ອງເອີຍເນາະ. ອັນນີ້ກະເປັນ 600,000 ກວ່ານີ້ ແຕ່ວ່າຈັນໃຫ້ 700,000 ເລີຍເນາະ. ບໍ່ເປັນຫຍັງ ເອົາ ກະໃຫ້ເຕັມ ໃຫ້ເອົາ ບໍ່ຊິມັດແຂນໃຫ້ກະຢ່າແຫຼະ ເອົາເນາະ ເອົາ ຖິ້ງ ຖິ້ງ ໃຫ້ຢູ່ດີມີແຮງ ເອົາໃຫ້ລູກ ຮອດລູກຮອດເມຍເດີເນາະ. ດີແລ້ວ ພີ່ນ້ອງເອີຍເນາະ ທາງແມ່ນ້ອງນິວໂທຫາເມື່ອຄືນນະ ນົມເບິດພໍດີ ພີ່ນ້ອງເອີຍ. ຊື້ນົມເຂົ້າໃຫ້. ຖ້າຈຸກກະດຸຍກໍປ່ຽນນົມພໍດີ ເພີ່ມລາຄາຂຶ້ນມາອີກ 70 ພັນ ແຫຼະ ໄປບໍ່ເຈົ້າບັດ. ເນາະ ແຮງໃຫຍ່ແຮງນະພີ່ນ້ອງ ເປັນຫຍັງເນາະ ເປັນໜ້າທີ່ຂອງພໍ່ເນາະ ຫຼືວ່າຕ້ອງດູແລ ຫາເງິນກໍຍ້ອນລ້ຽງລູກລ້ຽງເຕົ້າຫັ້ນແຫຼະພີ່ນ້ອງ ລ້ຽງຄອບລ້ຽງຄົວ ຄອບເນາະ ຄອບຄົວແຫຼະພີ່ນ້ອງ. ໄດ້ເງິນມາກໍເພື່ອສິ່ງດຽວຫັ້ນແຫຼະເນາະ ບໍ່ຕ້ອງຄິດຫຍັງຫຼາຍ ຖ້າມັນເບິດນຳຄອບນຳຄົວນະ ຈົ່ງດີໃຈຊະເນາະ. ເອົາ ມີແຕ່ຝາກຂອບພະຄຸນທາງພະອາຈານເດີ ເພິ່ນບໍ່ອັນໃຫ້ເອີ້ນຊື່ເອີ້ນສຽງກໍໄດ້ ເພິ່ນວ່າ ພີ່ນ້ອງເອີຍ. ພີ່ນ້ອງທຳບຸນເອງເດີ ສາທຸ ສາທຸ ສາທຸນຳເດີເນາະ ຂໍອວຍພອນໃຫ້ໄຊພີ່ນ້ອງເອີຍເນາະ ຈາກພະອາຈານທີ່ເພິ່ນໄດ້ຊ່ອຍເນາະ ຫາເງິນມາເພື່ອລ້ຽງຄອບຄົວແຫຼະພີ່ນ້ອງເອີຍ ຄ່າເດີນທາງເນາະ ທາງບຸນເອງກໍບໍ່ມີຫຍັງແລ້ວ ພະອາຈານເອີຍເນາະ. ນອກຈາກຄຳອວຍພອນໃຫ້ໄຊ ຂໍໃຫ້ພະອາຈານປີໃໝ່ມາຮອດແລ້ວ ຂໍໃຫ້ພະອາຈານໝັ້ນຍືນ ໝັ້ນຍືນເນາະ ຈະເລີນໃນສິນໃນທຳ ສຸຂະພາບຮ່າງກາຍທີ່ແຂງແຮງເນາະ ຄວາມເຈັບຂໍໃຫ້ຄວາມໄຂ້ບໍ່ມີເດີພະອາຈານເດີ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ຈະເລີນ ຈະເລີນໃນສິນໃນທຳເດີພະອາຈານ. ສາທຸ. ເນາະ ທາງບ່າວເຜິ້ງໄຊລາດເນາະ ກະຂອບຄຸນ ຂອບຄຸນທາງພະອາຈານຫຼາຍໆເນາະ ມີຫຍັງກໍບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນໃຫ້ໄຊ ຂໍໃຫ້ຢູ່ເປັນສຸກ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະ ໂດຍ ແລະກະໃຫ້ຈະເລີນໃນສິນໃນທຳ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຫັ້ນແຫຼະເນາະ ຕະຫຼອດປີຕະຫຼອດໄປ ໂດຍ ເອົາ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເພິ່ນມາເນາະ. ໂດຍ ໂຊກດີມານເດີພະອາຈານເດີ. ໂດຍ ທາງພະອາຈານເພິ່ນໂຊກໝານນຳ ຊ່ວງພໍ່ແຂກບໍ່ ພີ່ນ້ອງເອີຍເນາະ ບໍ່ແມ່ນ ຊ່ວງອັນຍໍເຮືອນນ້ອງຕົ້ນກ້າ. ໂອ້ ໂດຍ ຍໍເຮືອນແລ້ວ ບ່າວຈັນໄປຖາມທາງພໍ່ຕູ້ລາວມື້ນັ້ນວ່າ ງູເຂົ້າ ຢາກເຂົ້າໄປນອນນຳລາວນະ. ໂດຍ ກໍເລີຍໄປຈີ້ໃສ່ເຮືອນ ອັນເລກທີ່ເຮືອນ ໂດຍ ເນາະ ເລກທີ່ເຮືອນ 03 ລາວໃສ່ລອດເຕີຣີເພິ່ນໄດ້ຫຼາຍເຕີບລາວວ່າ ແມ່ ຖືວ່າເປັນເງິນເຮງ ເງິນທຳບຸນດ້ວຍກັນລາວວ່າ ພີ່ນ້ອງເອີຍເນາະ. ເພິ່ນກໍເລີຍສົ່ງນ້ຳຈິດນ້ຳໃຈມາໃຫ້ນ້ອງອອນ ແລ້ວກໍທັງສາມກົກສາມເຂີຍ ພີ່ນ້ອງເອີຍເນາະ. ໃຫ້ໂຊກໃຫ້ໝານອີກເດີເນາະ ທາງພະອາຈານເນາະ ພີ່ນ້ອງເນາະ. ໝານໆ ບາດຊິຖືກ ມັນບໍ່ໄດ້ຍາກເດ້ ພີ່ນ້ອງເອີຍເນາະ. ປ້າຍເຮືອນແມ່ນບໍ່? ປ້າຍເຮືອນລາວຕອນເດັກຫັ້ນ ວ່າອັນໃດ ແມ່ນ ບັດເພິ່ນ ບັດຜູ້ເພິ່ນໝານ ພີ່ນ້ອງເອີຍ. ຄືຜູ້ເຮົາບໍ່ໝານ ບັດໄປຊື້ຊາໂຕອື່ນ ຜູ້ຊື້ແຕ່ງູ ງູໂຕອັນເຂົ້າມານອນນຳລາວພຸ້ນ. ເອີຍ ວ່າພີ່ນ້ອງເອີຍ ເຮືອນເຮືອນເນາະ. ມັນຖືກນຳຫຼາຍຢູ່ ອອກຕົນຍາດໂຍມລາວວ່າ. ໄປໝານເພິ່ນເດ້ ທຳບຸນຫຼາຍເດ້ພີ່ນ້ອງ. ກຸສົນຫຼາຍເນາະ. ເອົາ ມີແຕ່ບັດມື້ໄປ ຊິໃຫ້ອ້າຍເມືອໃສ່ນ້ຳມັນເງິນ. ໂອ້ຍ ບໍ່ເປັນຫຍັງ ເພິ່ນເອົາໃຫ້ແລ້ວ ອາຈານເພິ່ນໃຫ້ອ້າຍແລ້ວ. ໂດຍ. ເພິ່ນເອົາໃຫ້ສ່ຳກັນເບິດເລີຍກັບນີ້ ສ່ຳບ່າວບຸນບ່າວເຜິ້ງເນາະ ໃຫ້ເບິດແລ້ວ. ອັນນັ້ນເອົາໄວ້ໃຫ້ເຈົ້າເດີ. ໂດຍ. ເອົາໄວ້ອັນຊື້ຫືດຊື້ຢາຊື້ ເຮົາໃສ່ນ້ຳມັນໄປເຮືອນອ້າຍເຮົາ. ໄປນັດເພິ່ນ ໄປບອກເພິ່ນ ປະມານວັນຈັນວັນຄານຊິຂຶ້ນມາອີກ. ໂດຍ. ເນາະ ອັນເງິນສ່ວນທີ່ເຫຼືອນັ້ນເກັບໄວ້ນຳອ້າຍກ່ອນເດີເນາະ. ເມື່ອ ຮອບໜ້າແລ້ວ ສາວເນີຍຊິໄດ້ເຂົ້າໄປນຳເຈົ້າ. ຮອບໜ້າ ຮອບໜ້າຈັ່ງພາກັນບຸກເຂົ້າບ້ານຕານາງ. ໂດຍ. ເນາະ. ໂດຍ. ເອົ້າ ຊິພາກັນເດີນທາງໄປບ້ານນ້ອງບຸດສະບາກ່ອນ ເພິ່ນຊ່າງເພິ່ນລົງມືເຮັດແລ້ວ. ໂດຍ. ທາງນັ້ນພີ່ນ້ອງເອີຍ. ເອົ້າ ເນາະ ຂອບມຸກຂອບໃຈ ຂອບພະຄຸນຫຼາຍໆເນາະ. ເອົາເນາະ ພີ່ນ້ອງເອີຍ ຢູ່ຝັນຍືນໝັ້ນຍືນ ໄປເນາະ. ໂອເຄເນາະ ນ້ອງອອນ ເບິ່ງລູກເດີ ນ້ອງອອນເດີ. ເອີຍ ພີ່ນ້ອງ ມີເລື່ອງດີໆເຂົ້າມາໃນຊີວິດຮອບນີ້ ພີ່ນ້ອງເອີຍເນາະ. ວັນທີ່ມືດມົວກະຍັງມີມື້ທີ່ສົດໃສເດ້ ພີ່ນ້ອງເອີຍເນາະ. ບໍ່ແມ່ນວ່າມັນຊິມີແຕ່ມື້ມືດມື້ມົວຢ່າງດຽວເນາະ. ນີ້ແຫຼະເນາະ ເຮືອນຊານບ້ານຊ່ອງກະສີສັນບໍ່ໄດ້ຫຼ້າເລີຍລົງ ພີ່ນ້ອງເອີຍ. ແຕ່ວ່າເດີ່ນເຮືອນເດີ່ນຊານລາວກໍອ້ອມຮົ້ວຕາໜ່າງໄວ້ຢ່າງດີເນາະ ເປັນກຳມະສິດຂອງລາວເອງ. ແຕ່ນ້ອງເພິ່ນຈະບໍ່ມີຫ້ອງນ້ຳເດີພີ່ນ້ອງ ຫ້ອງນ້ຳບໍ່ມີ ມີນ້ຳແລ້ວຫ້ອງນ້ຳບໍ່ມີພີ່ນ້ອງເອີຍເນາະ. ກະ ໂອ້ ໃສ່ປ່າໃສ່ອັນນັ້ນເປັນທຳມະດາຄືເກົ່າເນາະ. ຈັ່ງໃດກະທາງບ່າວຈັນເນາະ ພີ່ນ້ອງເນາະ ໃນນາມສະພານບຸນເນາະ ກະຂໍຂອບພະຄຸນທາງພະອາຈານຈາກຝັ່ງໄທເດີເນາະ. ພະອາຈານເພິ່ນກໍຊ່ວຍທາງຄອບຄົວຂອງບ່າວຈັນໂດຍຕະຫຼອດມາເນາະ ຊ່ອຍທຳບຸນນຳອີກ ນຳພໍ່ແຂກອີກ ພີ່ນ້ອງເອີຍເນາະ. ກະຂອບພະຄຸນທາງພະອາຈານຫຼາຍໆ ຂໍໃຫ້ທາງພະອາຈານເນາະ ຈົ່ງມີສຸຂະພາບຮ່າງກາຍທີ່ແຂງແຮງເນາະ ມີແຕ່ຄວາມສຸກ ໃນກາຍ ສະບາຍໃນໃຈເນາະ ປາດຖະໜາສິ່ງໃດ ຂໍໃຫ້ທາງພະອາຈານຈົ່ງສົມຄວາມມຸ່ງມາດປາດຖະໜາເນາະ ຂໍໃຫ້ຈະເລີນ ຈະເລີນໃນສິນໃນທຳ ພີ່ນ້ອງເນາະ ຂໍໃຫ້ເປັນພະພຸດທະສາສະໜາເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໆອີກຕາບນານເທົ່ານານເດີເນາະ. ເອົາ ສາທຸ ພີ່ນ້ອງເອີຍ ທາງບ່າວຈັນຂໍຕົວກ່ອນຄລິບນີ້ເນາະ ໄວ້ຮອບໜ້າເດີພະອາຈານເດີ ຊິເຂົ້າໄປພາໃຫ້ນ້ອງເພິ່ນທຳຮີດເນາະ ກິນຮີດນ້ອງອອນໃຫ້ມັນແລ້ວມັນທົ່ວ ວ່າຊັ້ນພີ່ນ້ອງເອີຍເນາະ. ຊິບໍ່ຊື້ເປັນໂຕສັດ ຊິເອົາເປັນເງິນເຂົ້າໄປໃຫ້ເພິ່ນ ເພາະວ່າທາງພວກເຮົາຈະບໍ່ໃຫ້ເພິ່ນຂ້າສັດເດ້ພີ່ນ້ອງເອີຍເນາະ ແຕ່ວ່າກະທາງພະອາຈານເພິ່ນກະວ່າ ບໍ່ແມ່ນສະໜັບສະໜູນໃຫ້ນ້ອງເພິ່ນທຳບາບ ບໍ່ແມ່ນວ່າສະໜັບສະໜູນໃຫ້ຂ້າສັດເດ້ວ່າຊັ້ນ ມັນເປັນການເຊື່ອເນາະ ການຮີດຄອງຂອງເພິ່ນ. ຖ້າເຮົາບໍ່ເຮັດແບບນີ້ເນາະ ກະພວກເພິ່ນກະບໍ່ແລ້ວວ່າຊັ້ນຊະ. ສະນັ້ນແຫຼະ ທາງພະອາຈານເພິ່ນວ່າເລືອກຄົນກ່ອນເນາະ ສັດກັບຄົນ ທາງພະອາຈານເພິ່ນວ່າເລືອກຄົນເດີພີ່ນ້ອງເດີ ເພິ່ນວ່າເນາະ. ເອົ້າ ຈັ່ງໃດກະຂໍໂມທະນາສາທຸນຳເດີພະອາຈານເນາະ ພີ່ນ້ອງເນາະ. ກະຂໍໃຫ້ຈະເລີນ ຈະເລີນ ສຸກສະບາຍເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນ ສະບາຍດີ ສະຫວັດດີພີ່ນ້ອງເນາະ.